ສະບາຍດີເດີພີ່ນ້ອງເດີ ມື້ນີ້ຫຼານນາເຊຍກໍຄືນພາພວກເຮົາໄປຍິງກະຮອກເນາະ. ມາເດີ ໄປຍິງກະຮອກກິນໝາກກໍເດີ. ໝາກກໍຫັ້ນຈະເປັນໝາກກໍຫຼາຍໆເນາະ ແຕ່ວ່າເປັນເມັດເປັນເມັດເທົ່ານີ້ເນາະ. ນາເຊຍຈະພາໄປເລາະເບິ່ງເນາະ ເລາະເບິ່ງວ່າມັນຍັງກິນຢູ່ບໍ່ເນາະ. ກໍມາເນາະ ມື້ນັ້ນເຮົາມາ ເຮົາມາເຫັນເນາະ ແຕ່ວ່າເຮົາກັບບ້ານແລ້ວເຮົາບໍ່ໄດ້ຍິງເນາະ. ມາ ມື້ນີ້ນາເຊຍກໍຄືນພາພວກເຮົາໄປເຝົ້າເນາະ ໄປເລາະເບິ່ງວ່າຍັງກິນຢູ່ບໍ່ເນາະ. ໄປ ຄ່ອຍໄປ. ກໍຍ່າງມາຮອດກາງທາງລະ ກໍໃກ້ແລ້ວເນາະ ມາຮອດໄຮ່ຫຍ້າງົວແລ້ວເນາະ ກໍໃກ້ແລ້ວເດ້ ໃກ້ຈະເຂົ້າປ່າແລ້ວເນາະ. ເປົ້າໝາຍເຮົາຈະໄປລຸ່ມພຸ້ນເດ້ ລົງລຸ່ມພຸ້ນເດ້ ຈະຮອດກະໝາເຮົາເນາະ. ໄປ ນາເຊຍຈະພາ FC ທຸກຄົນໄປເດ້. ຕົກແລ້ວ ໄປ ໄປເກັບເອົາ ມາ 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 ສຸດຍອດ ສຸດຍອດ ຕົກແຖວເລີຍເນາະ ຄ່ອຍໆ ຄ່ອຍໆ ມາ ຕົກມາແຖວນີ້ແລ້ວນະ ປະມານແຖວນີ້ແລ້ວນະ. ເອີຍ ເອີ ນີ້ດິ ເຫັນແລ້ວ ເຫັນແລ້ວ ເຫັນບໍ່ ເຫັນບໍ່? ໂອ້ ສຸດຍອດ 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 ໄດ້ແລ້ວ ສຸດຍອດ. ໂອ້ ໂຕໃຫຍ່ເນາະ ໂຕໃຫຍ່ ໂຕໃຫຍ່. ໂອ້ ນົກເຫຼືອເຄືອ ໜູເສຍກໍບໍ່ເຄີຍຮູ້ເນາະ. ວ້າວ ສຸດຍອດເລີຍ ສຸດຍອດເລີຍ ໝຸ່ນໝົດເລີຍ. ໂອ້ ຖືແລ້ວໝຸ່ນໝົດເລີຍເນາະ ສຸດຍອດ. ໄປ ໄດ້ແລ້ວ ໄປ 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 ຊອກຍິງຕໍ່ໄປ. ໂອ້ ສຸດຍອດເລີຍ ສຸດຍອດເລີຍ. ໂອ້ ຂາຍາວເນາະ ຂາຍາວແທ້ຍາວວ່າເລີຍ. ມາ ຮອດແລ້ວເດີພີ່ນ້ອງເດີ ຮອດກັບມາເຮົາແລ້ວນະ. ມາ ໜູເສຍພາໄປເລາະເບິ່ງເດີ ເລາະເບິ່ງກົກຫັ້ນນະ ກົກຫັ້ນວ່າມັນຈະກິນບໍ່ເນາະ. ໄປ ມາ ເຫັນບໍ່? ມາ ໜູເສຍຈະພາໄປເບິ່ງກ່ອນ. ລຸ່ມພຸ້ນນະ ກົກພຸ້ນນະ ວ່າເປັນແນວໃດ. ໂອ້ ຫອຍກິນລະຫຼາຍໆ ນັ້ນເຫັນບໍ່? ຫອຍກິນນະນີ້ ສຸດຍອດເລີຍ ກິນແທ້ກິນວ່າເລີຍ. ນັ້ນເຫັນບໍ່? ໂອ້ ນີ້ ກິນມື້ໆເນາະ ນີ້ຫອຍມື້ໆ. ໂອ້ ເນາະ ຫອຍຫຼາຍໆນະ ເບິ່ງນະ ນະ. ໂອ້ຍ ຫອຍກິນນະ ສຸດຍອດ ສຸດຍອດ ສຸດຍອດເລີຍ. ໂອ້ ຫອຍກິນຫຼາຍໆນະ. ໂອ້ ໂຕຮອກແກ້ມແດງເນາະ ໂຕຮອກແກ້ມແດງເດີ ກິນຢູ່ດິນນີ້ນະເນາະ. ກໍມີໂຕຮອກແດງ ຮອກດຳກໍກິນເນາະ ກິນແຕ່ວ່າມັນກິນຢູ່ເທິງໄມ້ພຸ້ນເນາະ. ນີ້ເຫັນບໍ່? ນັ້ນ ໂອ້. ໂອ້ ຫອຍກິນນຳເຕັມພື້ນເນາະ ເຕັມພື້ນ ເຕັມພື້ນເດ້ ກິນນະ ຈັກກິນໝົດແລ້ວເນາະນີ້ ກິນແກ່ນ ກິນແກ່ນໝົດແລ້ວເນາະນີ້. ໂອ້ ເບິ່ງເອີຍ ຫອຍກິນຫຼາຍໆ. ອັນນີ້ຈະເປັນມະກໍຫຍັງເນາະ ຮູ້ວ່າມະກໍ ແຕ່ວ່າບໍ່ຮູ້ວ່າຊື່ຫຍັງເນາະ ເພາະມະກໍນີ້ມີຫຼາຍແນວເນາະ ຫຼາຍລຸ້ນຫຼາຍແນວເນາະ. ເດ້ ຫອຍ ໂອ້ ຫອຍກິນນະ ນະ ເຫັນບໍ່? ໂອ້ ຫອຍກິນຫຼາຍໆເນາະ. ໂອ້ ຫອຍກິນນະ ສຸດຍອດເລີຍ. ໂຕກະໄໜ່ເນາະ ກະໄໜ່ກະຮອກນີ້ ກິນແທ້ກິນວ່າເລີຍນະ ເຫັນບໍ່? ໂອ້ ກິນແທ້ກິນວ່າເລີຍ. ອັນນີ້ແຫຼະບໍ່ເຫຼືອເລີຍເນາະ ເຫຼືອໜ້ອຍດຽວເນາະ ກິນແທ້ກິນວ່າເລີຍນະ. ເຮົາເລາະເບິ່ງແຖວເທິງພຸ້ນເດີ ເຮົາຂຶ້ນໄປເທິງພຸ້ນເດີ ກິນບໍ່? ໂອ້ ຫອຍກິນຫຼາຍແທ້ຫຼາຍວ່າ ເຕັມພື້ນນະນີ້ ເຫັນບໍ່? ນີ້ເນາະ ເຕັມພື້ນເລີຍ. ໂອ້ຍ ເຕັມພື້ນ ເຕັມພື້ນ. ໂອ້ ສຸດຍອດເລີຍ ເປັນໜ້າກິນເນາະ. ໂອ້ ເດີພີ່ນ້ອງເດີ ເຮົາໄປຊອກບ່ອນນັ່ງເນາະ ຊອກບ່ອນນັ່ງວ່າເຮົາຈະນັ່ງຢູ່ໃສເນາະ. ເຝົ້າເນາະ ໄປ ໜູເສຍພາໄປຊອກບ່ອນນັ່ງກ່ອນເນາະ. ແມ່ນແທ້ນີ້ເຮົາໄດ້ຂຶ້ນໄປນັ່ງເທິງເນາະ ເທິງເຮົາຈະນັ່ງເທິງແລ້ວເຮົາຈະເຫັນລຸງເນາະ ແຕ່ວ່າບໍ່ມີບ່ອນແລ້ວເຮົາຈະນັ່ງຢູ່ຫັ້ນກໍໄດ້ເນາະ ນັ່ງຢູ່ກີ້ກໍໄດ້ລະ. ຫັ້ນແຫຼະ ໄປເບິ່ງເນາະ ຈະເຫັນບໍ່ເນາະ. ຄັນວ່າເຮົາຕ້ອງຊອກບ່ອນເຮົາເຫັນກວ້າງໆເນາະ ມັນມາເຮົາຈຶ່ງເຫັນເນາະ. ຢູ່ນີ້ກໍໄດ້ນະ ຢູ່ນີ້ເນາະ ມັນມາກິນແລ້ວມັນຈະແລ່ນໄປແລ່ນມາເນາະ ແລ່ນໄປແລ່ນມາແລ້ວເຮົາຈະເຫັນແລ້ວ. ພີ່ນ້ອງເດີ ບາດນີ້ໜູເສຍຈະພາເຮົາຢູ່ນີ້ເຝົ້າເນາະ ນັ່ງຢູ່ນີ້ເຝົ້າເດີ ເຝົ້າວ່າບາດດຽວມັນຈະມາບໍ່ເນາະ. ເຮົາຈະນັ່ງບ່ອນເປັນອັນນີ້ແຫຼະ ນັ່ງບ່ອນເປັນອັນນີ້ແຫຼະ ໃຫ້ເຮົາເຫັນເນາະ ເຮົາເຫັນລຸ່ມພຸ້ນເດີ ເຮົາເຫັນກວ້າງໆເນາະ. ນີ້ແຫຼະ ເຮົາເຫັນເນາະ ກົບກໍໝາມັນຈະເປັນກໍດຳໆຫັ້ນເນາະ ດຳໆຫັ້ນເດີ ລຸ່ມພຸ້ນເນາະ ຈະເຫັນກວ້າງໆຢູ່ນີ້ລະ. ເວລາມັນມາແລ້ວມັນຈະໂດດໄປໂດດມາແຖວນີ້ເລີຍເນາະ ໂດດໄປໂດດມາ ຊອກກໍໝາກິນແຖວລຸ່ມຫັ້ນລະ. ແລ້ວໜູເສຍນັ່ງຢູ່ນີ້ເນາະ ພາ FC ນັ່ງຢູ່ນີ້ເຝົ້າເລີຍ. ແລ້ວພີ່ນ້ອງເດີ ມາແລ້ວເດີ ມາແລ້ວເດີ ຮອກແກ້ມແດງ ຮອກແກ້ມແດງ. ເດີ ເດີ ເບິ່ງເດີ ໜູເສຍຍິງເດີ. ມາລຸ້ນກັນເບິ່ງເດີ. ອ້າຍໄດ້ຈັກໂຕເນາະ? ມັນຫຍັງນີ້ນີ້? ໂຕນີ້ໂຕນົກ ນົກຕອກໆ ປີນ. ໄໝ້ໝົດແລ້ວຕິ? ໄໝ້ໝົດແລ້ວ. ມາເບິ່ງເດີ ເພາະແດງນີ້ຈະແມ່ນຂອງອ້າຍເນາະ ແລ້ວກໍນົກເນາະ ກຳລັງປີ້ງຢູ່ນີ້ເນາະ. ແລ້ວກໍລູກນົກ ອ້າຍໄດ້ລູກນົກ ລູກນົກ ລູກນົກ ລູກນົກອ່ອນໆເນາະ ຈະເອົາໄປລ້ຽງເດີ. ລ້ຽງບໍ່ເຍີບໍ່? ມາ ເຮົາຈະຄົວກິນເນາະ ແຕ່ງກິນກັນເດີ. ເດີພີ່ນ້ອງເອີຍ ດຽວນີ້ລະກຳລັງລົກຢູ່ເນາະ ລົກຂົມນະ ເພາະລະຈະຄົວກິນເນາະ. ໂຕນີ້ຈະເປັນໂຕແດງເນາະ. ມາພີ່ນ້ອງເພື່ອນທຸກຄົນເດີ ຕອນນີ້ລະກຳລັງຕັດແລ້ວເນາະ ໃສ່ໝໍ້ແລ້ວ ຕັກໃສ່ໝໍ້ ເອົາເໃສ່ໝໍ້ແລ້ວ. ໂອ້ ສຸດຍອດ ສຸດຍອດ. ປະມານ 7-8 ຂີດນີ້ລະ ໃກ້ຈະຮອດໂລແລ້ວນະ. ເລີຍ ໃສ່ເລີຍ ຄົນ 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 ນີ້ລະ ໄປກ່ອນ. ຖ້າບໍ່ດຽວນະພີ່ນ້ອງເດີ ປະມານ 15 ຫຼືວ່າ 30 ນາທີນີ້ລະເດີພີ່ນ້ອງເດີ. ເບິ່ງເດີ ຝົດແລ້ວບໍ່? ກຳລັງຈະຝົດແລ້ວເນາະ ກຳລັງແລ້ວເດີ. ຖ້າບໍ່ດຽວ ຖ້າບໍ່ດຽວ ເປົ່າໄຟກ່ອນເນາະ. ແປ້ງນົວເຊີ ແປ້ງນົວ ແປ້ງນົວ ໃຫ້ມັນນວນໆເນາະ. ກຽມເອົາລົງເລີຍເດີ. ຈະເອົາລົງເນາະ ລົງມາເດີ. ເບິ່ງເຂົ້າເຮົາເດີ ເຂົ້າເຮົາເດີ. ເຮີ້ຍ ສຸດຍອດ ສຸດຍອດ. ມາ ເອົາມາ ເອົາມາ ມາ ຍົກມາ ຍົກມາ. ຍົກມາແລ້ວ ມາແລ້ວ. ວາງຊິນີ້ ມາ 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 ກິນນຳກັນເດີ. ເອົາບ່ວງມາ ບ່ວງມາ ລ້າງບ່ວງມາ ລ້າງບ່ວງມາ ກິນເດີ. ດູໃກ້ໆເດີ. ເອົາ ລອງເບິ່ງດູ ແຊບເກືອ ເຄັມເກືອບໍ່? ມາເດີພີ່ນ້ອງເພື່ອນທຸກຄົນເດີ ນຳເດີ ເສຍກິນເຂົ້າກັນເນາະ ກິນເຂົ້າເດີ. ຂາໂຕຫອກ ແຊບບໍ່? ລອງເບິ່ງ. ເກັ່ງເດີ ສຸດຍອດ. ກິນ ກິນ ກິນນຳກັນ. ອູ້ ໝາກເຜັດສອງໜ່ວຍ ໝາກເຜັດແດງໆ. ບໍ່ຕິດເກືອ. ມາ ເກືອ ເຜັດ ສຸດຍອດ. ມາເດີ ກິນເຂົ້າກັນເນາະພີ່ນ້ອງເນາະ ກິນເຂົ້າກັນລະ ຊອກບ່ອນນອນແລ້ວ. ມື້ໜ້າເຊົ້າເນາະ ມື້ໜ້າເຊົ້າເນາະ ເສຍຈັກກັບພາພວກເຮົາໄປຍິງກະຮອກເນາະ ຍິງກະຮອກກິນໝາກກໍຫັ້ນນະເນາະ. ບ່ອນຄືນນີ້ເຮົາໄປຫັ້ນແຫຼະ. ມາ ກິນເຂົ້າກັນເດີ ມາ ມາ ມາ. ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າເນາະ. ຕື່ນມາແລ້ວເດີ ລະຕື່ນມາແລ້ວໜູເສຍຈະກຽມເນາະ ກຽມແລ້ວຈະພາພວກເຮົາໄປເຝົ້າກະໝາດຕໍ່ເນາະ ໄປເຝົ້າໂຕຫອກຕໍ່ເດີ. ມາ ກິນເຂົ້າ ເຮັດໂຂງ. ຕອນນີ້ກະຕື່ນເຊົ້າເນາະ ຕື່ນເຊົ້າຍັງບໍ່ໄດ້ຮຸ່ງແຈ້ງເນາະ. ໄປແລ້ວເດີ. ກໍໄປນຳກັນເນາະ ນຳກັນໄປເນາະ. ມາຮອດແລ້ວເດີພີ່ນ້ອງເດີ ຮອກກະໝາດເຮົານີ້ເນາະນະ ຮອກກະໝາດເຮົາເລີຍເດີ ຮອກກະໝາດເຮົານະ. ນັກນີ້ໜີເຝົ້າດອກນະ ຍັງບໍ່ຮຸ່ງແຈ້ງເນາະ. ເຮົາຖ້າບໍ່ດຽວເນາະ ຖ້າບໍ່ດຽວນະ ວ່າມັນຈະມາບໍ່ເນາະ ມັນຈະມາກິນແຖວລຸ່ມນີ້ເນາະ. ບໍ່ດຽວເລີຍ ມັນຈະຮຸ່ງແຈ້ງແລ້ວເນາະ ຈະເຫັນຮຸ່ງແລ້ວເນາະ. ພີ່ນ້ອງເດີ. ໂອ້ຍ ຕອນເຊົ້າມື້ນີ້ນະ ແລ້ວບໍ່ເຫັນໝາເນາະ ໝານະສອງໂຕເນາະ ໂຕໜຶ່ງບໍ່ໄດ້ຍິງເນາະ ແລ້ວກໍຍິງໂຕໜຶ່ງນະ ຮອດດາມນະ ຕົກມາເນາະ ຕົກມາແລ້ວພັດແລ່ນເຂົ້າກໍໄຜ່ອີກແລ້ວ. ໂອ້ ເສຍດາຍສຸດເນາະ ບໍ່ຕາຍເນາະ. ອໍ ແລ້ວແຫຼະ ມາ ດຽວນີ້ແຫຼະບໍ່ມາແລ້ວເນາະ ຕອນເຊົ້າມື້ນີ້ແຫຼະໄດ້ຍິງແຕ່ບາດດຽວເນາະ. ວ້າຍ ບໍ່ຕາຍເນາະ ເຂົ້າກໍໄຜ່ແລ້ວ. ວ້າຍ ມາ ດຽວນີ້ແຫຼະ ໜູເສຍຈະພາເຮົາໄປລໍ້ຍິງນົກເນາະ ຍິງນົກ ແລ້ວກໍຍິງຕົວຮອກເນາະ. ໄປ ເຮົາໄປລໍ້ຍິງມັນເນາະ. ດຽວນີ້ແຫຼະ ໜູເສຍຈະພາເຮົາໄປລໍ້ ໄປນຳເນາະ ໄປນຳນົກນ້ອຍເນາະ. ນົກນ້ອຍມັນບິນ ບິນ ບິນໄປເປັນຜືນໄປແລ້ວ ເຮົາຄ່ອຍໆນຳໄປເນາະ ຄ່ອຍນຳໄປແລ້ວຈະເຫັນຕົວຮອກເນາະ ຕົວຮອກຈະນຳນົກນ້ອຍເດີ. ໜູເສຍຈະພາໄປນຳເນາະ. ໄປ ເຮົາໄປນຳກັນເລີຍ. ມາ ພາຍຖົງກ່ອນເນາະ. ວ້າຍ ເສຍດາຍສຸດເນາະ ບາດໜຶ່ງບໍ່ຕາຍເນາະ. ໄປ ໄປເລີຍ ເຮົາຄ່ອຍໄປລໍ້ເນາະ. ເສຍດາຍສຸດ ຄ່ອຍໄປລໍ້ວ່າຈະເຫັນຝູງນົກນ້ອຍບໍ່ເນາະ ແລ້ວເຮົາຈະນຳນົກນ້ອຍໄປເດີ ຈະໄດ້ຍິງຕົວຮອກເນາະ. ໜູເສຍພາໄປເນາະ. ເບິ່ງແລ້ວ ໜູເສຍຍິງນະ ຖືກບໍ່? ເບິ່ງນະ. ສຸດຍອດ ສຸດຍອດເລີຍ ຕົກແລ້ວ. ໄປ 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 ຢ້ານບໍ່ຕາຍເດີ. ໄປ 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 ຖືກແລ້ວ ຖືກແລ້ວ. ສຸດຍອດ ສຸດຍອດ. ຖືກແລ້ວເດີ ໄດ້ແລ້ວ ຕົກແລ້ວ ຕົວຮອກ ຕົວຮອກ ຍັງບໍ່ຕາຍບໍ່? ນີ້ເດ້ ຕາຍລະ. ຍັງແໜ້ນໆຢູ່ນະ ຍັງບໍ່ຕາຍດີເດີ ຍັງບໍ່ຕາຍດີເດີ. ເບິ່ງນີ້ ນີ້ ຍັງຫາຍໃຈຢູ່. ໄດ້ລະ ໄດ້ລະ. ສຸດຍອດ ຕົວຮອກ ຕົວຮອກ. ຮອກດາມເນາະ ສຸດຍອດເລີຍ ສຸດຍອດເລີຍ. ໂອ້ໂຢ ສຸດຍອດ ໜູເສຍຍິງຢູ່ນີ້ເນາະ ນີ້ລະ ນີ້ລະ ຢູ່ນີ້ລະ ຢູ່ພຸ້ນຍິງມາເນາະ ພຸ້ນຍິງມາເດີ. ສຸດຍອດ ຕາຍແລ້ວ ໄດ້ແລ້ວ ໄດ້ແລ້ວ. ຮອກດາມເນາະ ສຸດຍອດເລີຍ. ມາ ເອົາລູກເຂົ້າເນາະ ລູກປືນເຂົ້າເດີ ລູກປືນເຂົ້າແລ້ວຈະໄປຍິງຕໍ່ເນາະ ໄປຊອກຕົວຮອກຍິງຕໍ່ເນາະ. ນີ້ຕົວຮອກເນາະ ຕົວຮອກແລ້ວກໍໄດ້ນົກແລ້ວເດີ ນົກຕອກໆເນາະ ນີ້ ໄດ້ນົກແລ້ວເດີ. ລູກເຂົ້າເນາະ. ລູກເກົ່າເນາະ ອັນນີ້ ບາດນີ້ໜູເສຍຈະພາ FC ໄປຊໍ້ຍິງຕໍ່ເນາະ. ໄປ ເຮົາໄປຊໍ້ຍິງຕໍ່ເດີ. ຍັງບໍ່ຕາຍເດີ ຍັງຫາຫາຍໃຈຢູ່ເນາະ. ຖືກໜ້ອຍດຽວເນາະ ເກືອບບໍ່ຕາຍເນາະ ເກືອບບໍ່ໄດ້ເນາະ. ສຸດຍອດເລີຍ. ນີ້ ເຫັນບໍ່? ໄປ ຄ່ອຍເລາະໄປເນາະ ຄ່ອຍເລາະໄປຈຶ່ງເຫັນນົກນະ ເຫັນນົກແລ້ວກໍກະຮອກນະ. ໄປ ຄ່ອຍເລາະໄປເດີ. ເດີພີ່ນ້ອງໝູ່ເພື່ອນທຸກຄົນເດີ ຕອນນີ້ລະສວຍແລ້ວເນາະ ສວຍແລ້ວ ບໍ່ມີກະຮອກແລ້ວເດີ. ແລ້ວກໍຢາກເຂົ້າແລ້ວເນາະ ແລ້ວເຮົາໄປແຕ່ງເຂົ້າເຊົ້າກິນກ່ອນເນາະ ແຕ່ງເຂົ້າເຊົ້າກິນແລ້ວຈຶ່ງກັບພາ FC ໄປຊໍ້ຍິງນົກຍິງຮອກຕໍ່ເດີ. ໄປ ຂຶ້ນໄປເນາະ ລົງໄປເດີ. ຕູບເຮົາຢູ່ລຸ່ມພຸ້ນແລ້ວເນາະ. ໄປ ລົງໄປເດີ. ເດີພີ່ນ້ອງເດີ ກັບມາຮອດຕຽງນອນເຮົາແລ້ວເນາະ. ມາ ດຽວນີ້ໜູເສຍຈະມາຄົວກະຮອກກິນເດີ. ເດີ ໜູເສຍຈະຄົວເຮົາກິນເຂົ້າເຊົ້າກ່ອນເນາະ. ຍັງບໍ່ໄດ້ແຕ່ງເຂົ້າເຊົ້າເດີ ຍັງບໍ່ມີເຂົ້າເນາະ. ໜູເສຍຈະແຕ່ງເຂົ້າກ່ອນເດີ. ມາ ແຕ່ງເຂົ້າກ່ອນ ດັງໄຟແຕ່ງເຂົ້າກ່ອນ. ເດີພີ່ນ້ອງເດີ ຕອນນີ້ລະໜູເສຍດັງໄຟກ່ອນເນາະ. ໂອ້ ບໍ່ມີຟືນບໍ? ໂອ້ ຢູ່ປ່າຢູ່ພູນີ້ດັງໄຟຍາກເນາະ ກະໄຟເຮົາກະແຫ້ງໆເນາະ. ໂອ້ ອ້າຍເອົາມີດໄປລະບໍ? ເອົາມີດໄປນະ ຊ່ວງນີ້ຜ່ານ. ໂອ້ ເພື່ອນຍາກເທື່ອ. ເຄື່ອງບໍ່ແລ່ນເລີຍ ແຫຼມດີ ຫາໄດ້ມາເລີຍ. ໂອ້ຍ ເທື່ອນີ້ໜູເສຍບໍ່ພາຍມີດມາເນາະ. ບໍ່ເອົາມີດມາແລ້ວ ຍາກ. ເອົາ ໄດ້ລະ. ກັບໄຟ ກັບໄຟ ໂຕນີ້ຈຶ່ງໃຊ້ໄດ້ເນາະ ໂຕນັ້ນລະໂຕເກົ່າລະ. ດັງໄຟກ່ອນ ແຕ່ງເຂົ້າກິນເນາະ ແຕ່ງເຂົ້າກິນແລ້ວໜູເສຍຈະພາ FC ກັບຄືນໄປຊໍ້ຍິງຮອກຍິງນົກເນາະ ຍິງນົກຍິງຮອກນີ້. ດັງໄຟໃຫ້ລຸກກ່ອນເນາະ ລຸກແລ້ວຈະພາແຕ່ງເຂົ້າກິນແລ້ວຈະພາ FC ຄືນໄປຊໍ້ຍິງຮອກເດ້. ບໍ່ມີນ້ຳລະບໍ? ເອົາຕົວຜູກຕົວນີ້ລົງມາ. ມາ ເບິ່ງດູ ມີນ້ຳບໍ່? ໂອ້ ບໍ່ມີນ້ຳລະ ນ້ຳເຮົາລະຍັງໜ້ອຍດຽວນີ້ລະ. ລະໜູເສຍຈະພາ FC ໄປຕັກນ້ຳກ່ອນເນາະ ໄປຕັກນ້ຳເດີ ຫ້ວຍພຸ້ນນະ ລຸ່ມພຸ້ນນະ ໄປ. ໄປ ໄປຕັກນ້ຳກ່ອນເນາະ ໄປ ຕຸກແທັກຊີນີ້ໄປຕັກນ້ຳກ່ອນ. ຫ້ວຍພຸ້ນເດີ ນ້ຳເຮົາຢູ່ຫ້ວຍພຸ້ນເດີ ລຸ່ມພຸ້ນເດີ. ເຂົ້າ ເດີພີ່ນ້ອງເອີຍ ຮອດແລ້ວເດີ ຮອດແລ້ວ ຫ້ວຍນ້ຳເຮົາເດີ ນ້ຳເຮົາຢູ່ນີ້ນະ. ນີ້ ລ້າງໜ້າກ່ອນເດີ. ໂອ້ ຢູ່ປ່າຢູ່ພູນີ້ເປື້ອນ ມືກໍເປື້ອນໆເນາະ. ລ້າງໜ້າກ່ອນເນາະ. ໂອ້ ຕື່ນມາ ໜ້າກໍບໍ່ໄດ້ລ້າງເນາະ. ເປື້ອນແທ້ເປື້ອນວ່າເລີຍ. ມາ ກ່ອນເນາະ. ຕັດແບບນີ້ແຫຼະ. ໂອ້ ເມື່ອຍແຮງພີ່ນ້ອງເອີຍ ຢູ່ປ່ານີ້ ແມ່ນຫຍັງກໍເມື່ອຍແທ້ເມື່ອຍວ່າເນາະ ບໍ່ຢາກເຮັດເລີຍ. ຍາກທີ່ສຸດນີ້ແຕ່ງເຂົ້າກິນແຫຼະ ເມື່ອຍສຸດ. ຢູ່ປ່ານີ້ແຕ່ງເຂົ້າກິນແລ້ວບໍ່ຢາກແຕ່ງເລີຍ. ພີ່ນ້ອງເດີ ຢ່າລືມກົດໄລເດີ ກົດໄລກົດຕິດຕາມໃຫ້ໜູເສຍເນາະ ເພາະວ່າເປັນກຳລັງໃຈໃຫ້ເດ້ ເປັນກຳລັງໃຈໃຫ້ໜູເສຍໄດ້ເນາະ ຂຶ້ນປ່າຂຶ້ນພູທຸກມື້ເນາະ ຍິງນົກຍິງຮອກທຸກມື້ເປັນອາຫານເນາະ. ເຮົາຄົນດອຍກໍປະມານນີ້ເນາະ ຄົນດອຍເຮົາ ເຮົາຄົນດອຍລະບໍ່ມີວຽກໄປເນາະ ມີແຕ່ເລາະປ່າເລາະພູເທົ່ານັ້ນແຫຼະເນາະ. ໃນການຫາກິນຢູ່ດອຍນີ້ລະ ຍິງນົກຍິງຮອກເທົ່ານັ້ນເນາະ ລໍ້ຍິງສັດເທົ່ານັ້ນເນາະ ບໍ່ລໍ້ໃນນັ້ນລະບໍ່ມີຫຍັງກິນເລີຍ ເພາະວ່າເຮົາຄົນດອຍລະບໍ່ມີຕະຫຼາດເນາະ ເຮົາທີ່ບ້ານໜູເສຍບໍ່ມີຕະຫຼາດເນາະ ແລະຈະບໍ່ໄດ້ຊື້ເຄື່ອງຫຍັງເລີຍ. ຄັນວ່າກ່ອນຈະໄປເຖິງຕະຫຼາດນີ້ ເດີນທາງໄປເນາະ ເດີນທາງໄປຂີ່ລົດຈັກ 3 ຊົ່ວໂມງເລີຍ 3 ຊົ່ວໂມງຈຶ່ງຮອດຕະຫຼາດເນາະ ແລະໄປເທື່ອໜຶ່ງນີ້ລະຊື້ໄດ້ໜ້ອຍດຽວມາເນາະ ເຮົາກໍບໍ່ມີຕູ້ເຢັນເດ້ ແລະຄັນຊື້ຊີ້ນມາໄດ້ກິນ ພໍກິນແຕ່ຄາບໜຶ່ງສອງຄາບເທົ່ານັ້ນເນາະ ແລະຢາກກິນລະມີແຕ່ເລາະປ່າເລາະພູກິນເທົ່ານັ້ນເນາະ ເປັນອາຫານເນາະ. ໂອ້ ຕັດນ້ຳເນາະ ສອງຄືນນີ້ໜູເສຍບໍ່ໄດ້ອາບນ້ຳລະ ບໍ່ໄດ້ອາບນ້ຳລະ ຢູ່ຍາກແຮງເນາະ ຢູ່ປ່ານີ້ບໍ່ຢາກອາບນ້ຳເນາະ ເພາະວ່າມັນມີນ້ຳ ມັນມີເຫຍື່ອໃຫ້ເຮົາອາບເນາະ ນ້ຳນ້ອຍໃນນີ້ລະຍາກເນາະ. ແລ້ວກໍເວລາບໍ່ພໍເນາະ ຢາກໄປຊໍ້ຍິງຮອກຕະຫຼອດເນາະ ແຕ່ງເຂົ້າກິນໄວໆ ແລ້ວຈະໄປເລາະຍິງນົກຍິງຮອກເດີ ໄດ້ລະ ບາດນີ້ຄືນໄປເດີ ຄືນໄປຕູ້ເຮົາລະ ໄປ ກັບໄປຕູ້ເຮົາເດີ. ໜັກນະ ໜັກ ໜັກນະ ຮອດແລ້ວ ກໍຄືນມາຮອດຕຽງແລ້ວເນາະ ຍາກ ໂອ້ຍ ໂອ້ ໜັກເນາະ ໂອ້ ໂອ້ ໄຟເຮົາຫຼຸດແລ້ວເນາະ. ບາດນີ້ ອັນນີ້ພາສາລາວເພິ່ນເອີ້ນວ່າຫຍັງເລີຍ ໜູເສຍກໍບໍ່ຮູ້ເນາະ ໃຜຮູ້ແລ້ວຄອມເມັນມາບອກເດີ. ບາດນີ້ຈະເອົາໝໍ້ຕັ້ງຢູ່ນີ້ເນາະ ນ້ຳໃຫ້ ແຕ່ງເຂົ້າ ກິນຂ້າວເຊົ້າ ແລະ ຂ້າວແລງ. ໂອ້ ສອງຕຸກລະ ຕຸກສີ່ນີ້ ສອງຕຸກເນາະ. ພໍ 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 ຍົກໄປຕັ້ງເສີຍເລີຍນະ. ຕັ້ງຢູ່ນີ້ແຫຼະ ໃຫ້ມັນຟົດເນາະ ໃຫ້ມັນຟົດແລ້ວເຮົາຈະເອົາເຂົ້າເນາະ ເຂົ້າສານນະ ວາງລົງໃສ່ເນາະ ເອົາເຂົ້າສານໃຫ້ລະ ໃສ່ລະ. ບາດນີ້ອ້າຍມາຮອດແລ້ວເນາະ. ໄດ້ຈັກໂຕ? ໂອ້ຍ ໄດ້ສອງໂຕ ສາມໂຕ ສອງສາມໂຕ. ເບິ່ງນະ ເບິ່ງນົກວ່າ ເບິ່ງຮອກອ້າຍເດີ. ນີ້ ເບິ່ງຜູ້ນ້ອຍ ຫຼິ້ນແທ້ຫຼິ້ນວ່ານະ. ມື້ນີ້ລະຮອກສອງໂຕເນາະ ແລ້ວກໍນົກສີ່ໂຕບໍ? ເອີ ສີ່ໂຕ. ນຸດເສຍໄດ້ສາມໂຕເນາະ ອ້າຍກໍໄດ້ສາມໂຕຄືກັນເນາະ ໄດ້ຜູ້ລະສາມເນາະ ຕອນເຊົ້າມື້ນີ້ນະ. ເອີ ໝຸ່ນເບິດລະ. ອັນນີ້ຈະເປັນນົກຕັ້ງລໍ ອັນນີ້ຈະເປັນນົກເພີ້ວະ ນີ້ ຈັກແລ້ວບໍ່ຮູ້ນະ. ບໍ່ຮູ້ຊື່ນະ ໃຜຮູ້ຊື່ລະ? ເຂົາແມງບະເບາະນະ. ນົກນີ້ກໍບໍ່ຮູ້ເທື່ອ ຫາງຍາວເນາະ ຫາງຍາວໆ ນົກຕັ້ງລໍ. ໂອ້ ເຫຍື່ອ ເຫຍື່ອສຸດຍອດເລີຍ ເອົາໄປລົບເນາະ ລົກຂົນອອກ. ຈະແຕ່ງເຂົ້າເຊົ້າກິນເນາະ ຕອນເຊົ້າແລ້ວຈະກິນຮອກສອງໂຕນີ້ເນາະ ຈະຄົວຮອກສອງໂຕນີ້ ແລ້ວກໍແຕ່ງເຂົ້າເຊົ້າກ່ອນເນາະ ແຕ່ງເຂົ້າກ່ອນ. ບໍ່ໄດ້ກິນເຂົ້າເຊົ້າຕອນເນາະ. ຕອນນີ້ແຫຼະ 9 ໂມງລະ ບໍ່ໄດ້ກິນເຂົ້າເຊົ້າ. ພີ່ນ້ອງເດີ ຕອນນີ້ນ້ຳຟົດແລ້ວເດີ ຟົດລະ. ນຸດເສຍຈະເອົາເຂົ້າສານໃຫ້ເນາະ ເອົາເຂົ້າສານໃສ່ເດີ ເດີ ເຂົ້າສານເຮົານີ້ເນາະ. ຖ້ວຍໄປ ເອົາສອງຖ້ວຍເນາະ ເພາະວ່າເຮົາຊື້ຄົນລະສອງຖ້ວຍເນາະ ສອງຈານ. ຈ້ຳໄປໃນນີ້ກໍໄດ້ລະ ຄົນເດີພີ່ນ້ອງເດີ ເອີ ຄົນໃນນີ້ລະ. ໂອ້ ພໍກິນແລ້ວສ່ຳນີ້ນະເນາະ. ຕອນນີ້ລະ ອ້າຍກຳລັງລົກເນາະ ລົກໂຕນີ້ນະ ໂຕຮອກ ຄົນໂຕຮອກ ແກ້ມແດງ. ໂຕແກ້ມແດງນະ ໂຕນີ້ນະ ຮອກແກ້ມແດງເນາະ. ມາ ລົບໃນນີ້ເຮົາຈະແກງເນາະ ແກງກິນເດີ. ແລ້ວກໍລົບໂຕນ້ຳໝົດແລ້ວຈະລົບໂຕນີ້ ໂຕນີ້ຈະເປັນຮອກດຳເນາະ ນີ້ຈະເປັນຮອກແກ້ມແດງເນາະ. ຖ້າເບີດຽວນະ ລົບປະມານ 20 ນາທີນີ້ນະ 20 ນາທີໄດ້ແລ້ວຈະມາແກງກິນເນາະ. ແລ້ວກໍນຸດເສຍແຕ່ງເຂົ້າກັນເນາະ ເຂົ້ານຸດເສຍໃກ້ຈະສຸກລະ ເບິ່ງເດີ ເຂົ້າເຮົານະ ຟົດແທ້ຟົດວ່າ. ຄົນເດີ ໂອ້ ພີ່ນ້ອງເອີຍ ລົງເດີ ເອີ ຄົນ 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 ທະລຸກະໝໍ ຄົນ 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 ເຕັມເນາະ ຮອກເຄິ່ງເນາະ ເຕັມເຄິ່ງ ນີ້ລະ. ໄດ້ລະ. ດຽວນີ້ລະ ນຸດເສຍຈະໄປຄົວໂຕ ລົກຂົນໂຕຮອກນະ ອ້າຍຍັງລົກບໍ່ແລ້ວນະ. ເອົານີ້ຕິດໆ ໃຫ້ລົກອອກດີນະ. ດຽວນີ້ລະ ລົກໃນນີ້ນະ. ໂອ້ຍ ແຂງແທ້. ນີ້ລະ ມາພີ່ນ້ອງເອີຍ ນຸດເສຍລົກກ່ອນເນາະ ລົກໃຫ້ໝົດກ່ອນແລ້ວຈັ່ງເອົາໄປປາດເນາະ ປາດແລ້ວກໍຈະມາຕັກເປັນຕອນເປັນຕອນເລີຍ ແກງກິນເດີ. ດຽວນີ້ລະກຳລັງຕັດແລ້ວເນາະ ຕັດເປັນຕອນແລ້ວ. ອັນນີ້ຈະເປັນໝາກເຜັດເນາະ ຕັດໝາກເຜັດແລ້ວ. ຄົວ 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 ແປງໄຟດີໆ ແມ່ ເຮັດມັນເຄິ່ງ ນົກ ຍັງນົກເນາະ ຍັງນົກສີ່ຫ້າໂຕ ສີ່ໂຕຫວາ? ເອີ ສີ່ໂຕ. ພໍເອົາໄປບ້ານເນາະ. ເອີ ເອົາໄປບ້ານ ເອົາໄປ ຕ້ອນຜູ້ນ້ອຍຢູ່ບ້ານເນາະ. ຍັງຫຼານຜູ້ໜຶ່ງນ້ອຍໆ ຢູ່ບ້ານ ກິນເຂົ້າເຊົ້າແລ້ວ ອີ່ມແລ້ວ ເຮົາຈະກັບເມືອແລ້ວເດີ. ກັບບ້ານເນາະ ກັບບ້ານແລ້ວ ກຽມເຄື່ອງ ມື້ໜ້າຈະໄປຕໍ່. ມື້ໜ້າເຮົາຈະໄປເອົາໂຕຕໍ່ເດີ ມື້ໜ້າຈະໄປເອົາໂຕຕໍ່ແດງ ໂຕຕໍ່ແດງ ຕໍ່ດ້ານບໍ? ຕໍ່ດ້ານ ໂຕຢູ່ເນາະ ແຕ່ວ່າມັນຢູ່ກໍໄມ້ເນາະ ແລ້ວເຮົາ ນຸດເສຍຈະພາໄປເອົາເລີຍ. ນີ້ກຳລັງຄົວເນາະ ເອີ ຄົນ ຄົນເນາະ ຄົນແລ້ວປະມານ 10-20 ນາທີ ກິນນຳກັນເດີເພື່ອນທຸກຄົນເນາະ. ໂອ້ ກະໄດ້ຫຼາຍມື້ເນາະ ກະໄດ້ຫຼາຍມື້ແລ້ວບໍ່ມາເນາະ ບໍ່ໄດ້ມາພົບກັນ. ແຕ່ມື້ນີ້ກໍມາ ເອີ ປ່າຄືເກົ່າເນາະ ໄດ້ມື້ 2 ອາທິດເນາະ ບໍ່ໄດ້ມາຕິເນາະ. ເອີ ບໍ່ໄດ້ເຂົ້າປ່າ ບໍ່ໄດ້ເຂົ້າປ່າລະ ພີ່ນ້ອງເດ້. ບາດນີ້ລະ ຟົດລະບໍ່? ເປີດເບິ່ງດູ ວ້າວ ສຸດຍອດ ສຸດຍອດ ສຸດຍອດ. ມາ ມາ ສຸດແລ້ວ ສຸດແລ້ວ ມາ ເອົາລົງດູ ເຮີ້ຍ ອ້າຍ ເອົາລົງດູ ລົງມາ ລົງມາ ກິນເລີຍ ກິນເຂົ້າກັນ ຢາກເຂົ້າແລ້ວ ລ້າງບ່ວງມາ ຕັ້ງຊິນີ້ ອັນນີ້ຈະເປັນເຂົ້າເນາະ ເພາະວ່າເຮົາມີໝໍ້ ໝໍ້ດຽວເນາະ ແລ້ວເຮົາຈະໄດ້ຍ້າຍໃນນີ້ເນາະ. ເອົາບ່ວງມາລ້າງ ເອົາບ່ວງ ລ້າງບ່ວງເດ້ ແລ້ວຈະກິນເດ້. ລ້າງບ່ວງມາ ເອົາກິນເຂົ້ານະ. ໂອ້ ຕອນນີ້ແຫຼະ 10 ໂມງແລ້ວນະ 10 ໂມງເຄິ່ງນະ. ໂອ້ຍ ກິນເຂົ້າເຊົ້ານະ. ຊີວິດປ່າແຫຼະ ປະມານນີ້ແຫຼະເນາະ. 11 ໂມງເລີຍກິນເຂົ້າເຊົ້າ ແລ້ວ 3 ໂມງເລີຍກິນເຂົ້າແລງເນາະ. ມາ ລອງເບິ່ງດູ ແຊບເກືອຢູ່ບໍ່? ມາ ລອງ ລອງ ລອງ. ເອົາເດີ. ແຊບ ຄັກໆໆເນາະ. ສຸດຍອດ. ກິນເຂົ້າກັບ ຮ້ອນເນາະ. ຜູ້ນ້ອຍກໍ ໂອ້ ຖືກໃຈທີ່ສຸດເນາະ. ດຽວນີ້ 11 ໂມງ ກິນເຂົ້າເຊົ້ານີ້ແຊບສຸດ. ຊິມ້ຽງພາພັນຍາໄປຊອກໄດ້ຢາກິນເຂົ້າແຊບເລີຍເນາະ. ເອົາເນາະ ແກງ ແກງ ແກງ. ມາ ກິນຊີ້ນ ລອງ ເອົານະ ຊີ້ນ ຊີ້ນເນາະ. ເລີ່ມ ຄັກເນາະ. ສຸດຍອດ. ແຊບ ແຊບອີ່ຫຼີ. ຊິກ້ຳຫົວຈົນຫຳໝໍອາ. ແຊບ ແຊບ. ເອົາເນາະ ກິນນຳກັນເດີເພື່ອນທຸກຄົນເດີ. ມາເດີ ມາເດີ. ບໍ່ຮອດ. ໂອ້ ຕົວໜຶ່ງແຂງເນາະ ຕົວໜຶ່ງແຂງ ຕົວໜຶ່ງອ່ອນ. ສຸດຍອດເດີພີ່ນ້ອງນະ. ນີ້ໜູເສຍກິນເຂົ້າກັນເນາະ ໜູເສຍກິນເຂົ້າກັນ ຈະພາໄປຊ້ອຍນົກຕໍ່ເດີ. ມາກິນເຂົ້າກັນ ເນາະ ກິນນຳກັນເດີ. ກິນເຂົ້າອີ່ມແລ້ວ ພວກເຮົາຈະພາກັນໄປເນາະ. ເດີພີ່ນ້ອງເດີ ດຽວນີ້ລະກິນເຂົ້າອີ່ມແລ້ວເນາະ ອີ່ມແລ້ວຈະກັບບ້ານເລີຍເດີ. ກັບບ້ານເນາະ ກັບບ້ານມື້ອື່ນເດີ ມື້ອື່ນຈະມາອີກເນາະ. ໄປ ກັບບ້ານ ກັບບ້ານ ກຽມເຄື່ອງກັບບ້ານນະ. ມື້ໜ້າໜູເສຍຈະພາ FC ມາຍິງຕໍ່ເດີ. ມື້ນີ້ແຫຼະ ພົບກັນສ່ຳນີ້ເດີ ບາຍ.